ອັນນີ້ບໍ່ຄອກນອນນະ? ໂດຍ. ໂອ້ ມຶງນອນງ່າຍນອນດາຍແທ້. ໂອ້ ຊື້ຢາພາລາ. ອໍ ຊື້ຢາພາລາໃຫ້ໄກ່. ໂດຍ. ໃຫ້ໄກ່ກິນບໍ່? ໂດຍ ເຮົາລົກໃສ່ນ້ຳເດ້. ມັນກໍກິນຢູ່ບໍ່? ລາວກິນຢູ່ ເຮົາໃສ່ ລາວກິນຢູ່. ໂດຍ ແບບເຮົາເອົາ ກໍຄັນບໍ່ມີສະປອນເຊີກໍເອົາ M100 ກໍໄດ້ເດີ. ບາດນີ້ເນາະ ດຽວໄປຄືເຫັນຂ້າງດຽວບາດນີ້ເນາະ ຂ້າງໜຶ່ງລົມພັດລົ້ມໄປແລ້ວບໍ່ຈັກນີ້ເນາະ ຫ້ອງນ້ຳນີ້ ຫຼືວ່າທາງຊ່າງເຮົາກຳລັງເລີ່ມກໍ່ໄດ້ 2 ລ້ານເນາະ ພີ່ນ້ອງເນາະ. ເອົາ ສະບາຍດີຊ່າງເດີ. ມາແຕ່ເຊົ້າແລ້ວຊຸມເຈົ້າກໍເນາະ. ວ່າຊິມາແຕ່ເຊົ້າກໍຝົນຕົກແຕ່ເຊົ້ານີ້ກະ ຝົນຕົກ ຝົນຕົກຮຳລັດເຊົ້າພີ່ນ້ອງເອີຍ. ຊາຍກໍແບບຢາກຍາກແດ່ຈັກໜ້ອຍເນາະ ມັນປຽກ ປຽກ ມັນມີ ໜຶ່ງມາກໍບວກກັບມັນມີຫີນແດ່ແຫຼະພີ່ນ້ອງເອີຍ. ຫີນປະສົມປະສານນີ້ຈັກໜ້ອຍ ເຮົາກໍເຮົາເຄິ່ງເອົາຫັ້ນແຫຼະ ເຮັດໄດ້. ແຕ່ວ່າຖ້າວ່າມັນບໍ່ປຽກນີ້ ມັນກໍຊິງ່າຍຢູ່. ອັນນີ້ມັນປຽກແລ້ວມັນຕິດ ມັນແບບວ່າມັນ ເວລາເຮົາເຄິ່ງມັນບໍ່ລົງງ່າຍຫັ້ນນະ. ສາຍປຽກ ສາຍມັນປຽກ. ເອົາ ຟັງເບິ່ງອີກ ມື້ນີ້ຄັນວ່າມັນບໍ່ຕົກກໍຊິແຫ້ງຢູ່ດອກ. ນຳກັນສອງຄົນມື້ນີ້ເນາະ ຫຼືວ່າຍັງທັນໄດ້ມາເພີ່ມບໍ່? ບໍ່ ມອນເອົາຄາວຽກແລ້ວມັນກໍ ສອງຄົນນີ້ແຫຼະ. ສອງຄົນມື້ນີ້ເນາະ. ແມ່ນ. ເອົາ ນີ້ໄດ້ຊະ ເອົາ ຄ່ອຍປະກອບໄປເນາະ. ດິນບລັອກເຮົາເປັນຈັ່ງໃດເດ້ເນາະ ພໍຢູ່ບໍ່? ພໍຢູ່ດອກ ພໍຢູ່ດອກເນາະ. ເອົາ ມາເບິ່ງທາງນີ້ກ່ອນຊະພີ່ນ້ອງເອີຍ. ບໍ່ກົບກໍເອົາໄວ້ໃນພຸ້ນ ເປັນຝາເຊື້ອລາ ກຳລັງປະສົມປູນ. ໂອ້ ເພິ່ນກໍ່ໄດ້ 2 ລ້ານແລ້ວນີ້ເນາະ. ມື້ນີ້ຢ້ານໄດ້ຕັ້ງວົງກົບຢູ່ມື້ນີ້ພີ່ນ້ອງເອີຍ. ໂອ້ ນີ້ແຫຼະເນາະ ຊ່ອງລົມກໍໃຊ້ນີ້ແຫຼະ ປະມານນີ້ແຫຼະ 2 ລ້ານພີ່ນ້ອງ ໃຊ້ສອງຂ້າງກໍພໍ ບໍ່ຕ້ອງໃສ່ຫຼາຍດອກ ໃສ່ຫຼາຍແລ້ວມັນຮຸ່ງ ແລ້ວມັນລົມພັດເຂົ້າແລ້ວມັນຊິອັນນີ້ ເອົາພໍດີພໍງາມກໍພໍ ສອງຂ້າງນີ້. ກໍ່ແລ້ວ ແລ້ວກໍຈັ່ງເຄຍ ຕົກແຕ່ງ ໂຍກຍ້າຍ ປະດັບປະດາ ເທພື້ນຮອບຂ້າງ ທຳຄວາມສະອາດບາດນີ້. ໂອ້ຍ ຄັກປານຫຍັງແລ້ວພີ່ນ້ອງເອີຍເນາະ. ເອົາ ຜູ້ທາງເຈົ້າຂອງເຮືອນຊານກັນ ມັນມີກົກໄມ້ອີກກົກໜຶ່ງເນາະ ອັນນີ້ກໍນະ ກົກຂາມພີ່ນ້ອງ ຕ້ອງໝັ່ນປັດກວາດ. ໂດຍ ສະບາຍດີ. ໂດຍ ເອົາເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ. ສະບາຍດີຍາມເຊົ້າໆເນາະພີ່ນ້ອງເນາະ ຢູ່ທີ່ບ້ານສະແລວ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະ. ມື້ນີ້ກໍວັນທີ 12 ແລ້ວພີ່ນ້ອງເນາະ. ຖືວ່າເປັນອີກເດືອນໜຶ່ງ ເດືອນນີ້ກໍເນາະ ປັນເວລານີ້ໄວພີ່ນ້ອງເນາະ ແປັບດຽວແຫຼະ. ມີແຕ່ວ່າເຮົານີ້ແຫຼະພີ່ນ້ອງເນາະ ເຮົາມາຕິດຕາມເບິ່ງນຳກັນເນາະ ທາງຫ້ອງນ້ຳຂອງທາງນ້ອງອອນ ເພາະວ່າຢູ່ໃນຊ່ວງທີ່ຊ່າງກະດຳເນີນການ. ມື້ນີ້ກະຮູ້ສຶກວ່າຢຸດຄົນໜຶ່ງວ່າຊັ້ນເນາະ ແຕ່ວ່າບໍ່ເປັນຫຍັງພີ່ນ້ອງເນາະ ເພິ່ນກະມາຢູ່ສອງຄົນກະ ເຮັດແລ້ວໄວກະມີງານໃໝ່ ມີງານໃໝ່ກະເຮັດງານໃໝ່ອີກເນາະ. ຄັນຊິເວົ້າກະຂຶ້ນຢູ່ກັບຊ່າງນີ້ພີ່ນ້ອງເນາະ ເພາະວ່າເປັນອຸປະກອນຫຍັງເຮົາຄົບເບິດແລ້ວ ມີແຕ່ວ່າລໍໃຫ້ທາງຊ່າງເພິ່ນດຳເນີນການຢ່າງດຽວເນາະ. ພໍນີ້ເຮົາຊິເອົາທໍ່ລົງໄດ້ບໍ່ມື້ນີ້ເນາະ ເຮັດຈັ່ງໃດນີ້ພີ່ນ້ອງເອີຍ ເບິ່ງ ຕ້ອງຫາວິທີເອົາທໍ່ລົງໄດ້ມື້ນີ້ ເພາະວ່າຖ້າເຂົາເຈົ້າກໍ່ແລ້ວນີ້ກະ ຫຼືວ່າຈະເທພື້ນກ່ອນບໍ່ ຫຼືວ່າຈັ່ງໃດ ດຽວຖາມທາງພໍ່ຊ່າງເບິ່ງກ່ອນ. ແຕ່ວ່າຊິເອົາທໍ່ລົງນີ້ຕ້ອງເອົານ້ຳສະຂຶ້ນເດ້ນີ້ ຫຼືວ່າລໍໃຫ້ມັນແຫ້ງກ່ອນ ກໍມີແຕ່ວ່າເອົາດິນຕົວນັ້ນມາຖົມນີ້ ເທພື້ນຕົວນີ້ກ່ອນບໍ່ ຫຼືວ່າແນວໃດ? ແບ່ງງານເບິ່ງກ່ອນ ນີ້ລະ ວຽກງານໄລ່ນັ້ນຢູ່ດອກ. ເອົາ ໃຊ້ອັນໄກ່ເຈົ້າ ເຈົ້າລ້ຽງແຕ່ກີ້ຍັງຢູ່ບໍ່? ຍັງ. ຈັກໂຕນະ? ໄດ້ຫົກໂຕ. ໄດ້ຫົກໂຕ. ໂດຍ ລູກລາວ 10 ໂຕ ຕາຍຫ້າ. ໃສອັນຄອກນອນມັນເດ້ ໃສ ຢູ່ໃສນະ? ນີ້ ນອນ ໃສນະ? ອັນນີ້ບໍ່ຄອກນອນນະ? ໂດຍ. ໂອ້ ມຶງນອນງ່າຍນອນດາຍແທ້. ໂອ້ ອັນນີ້ໄດ້ນອນນີ້ບໍ່ນະ? ໂດຍ ນອນນີ້ແຫຼະ. ຝົນຕົກມາກໍປຽກຢູ່ນີ້. ຝົນຕົກເຮົາເອົາເຂົ້າຢູ່. ອໍ ຝົນຕົກນະ ເຈົ້າເອົາເຂົ້າໃນເຮືອນຢູ່. ໂດຍ. ໂອ້ຍເນາະ ອ່ະ ເອົາກ່ອນ ອັນນີ້ໄມ້ກ່ອນ. ເຮົາກຳລັງຊິໄປເສຍຫຍ້າມັນລະ. ມື້ນີ້ບໍ່? ໂດຍ. ຢູ່ສວນນີ້ບໍ່? ໂດຍ ຍັງຖ້ານ້ອງປ່ຽນເດ້. ອໍ ຕອນນີ້ລໍຖ້ານ້ອງປ່ຽນມາ. ໂດຍ ກະເປົາມາແລ້ວ. ອໍ ເອົາ ນ້ອງປ່ຽນໄປໃສຊະ? ແບບລາວຍັງບໍ່ໄດ້ມາ ແຕ່ນີ້ກະເປົາລາວເດ້. ເອົາ ຍັງ ກະເປົາ ລາວໄປສັກຢາຄຸມ. ໃຜນະ? ຜູ້ໜຶ່ງນັ້ນ. ມານຳກັນບໍ່? ໂດຍ. ອໍ ນ້ອງປ່ຽນຍັງບໍ່ໄດ້ມາແຕ່ເຮືອນ ຍັງບໍ່ໄດ້ໂທບອກເດ້. ບັດເຮົາໄປກະໂທບອກໄປ ໄປເລີຍ ເຮົາຖ້າຢູ່ສວນເລີຍ. ໄປຖ້ານັດກັນຖອນຫຍ້າຢູ່ສວນພຸ້ນເນາະ. ໂດຍ. ຝົນຕົກແຕ່ເຊົ້ານີ້ປະມານ 6 ໂມງລະ ເຮົາຢ້ານປຽກ ເຮົາເອົາເຂົ້າ. ເອົາ ເຫັນຄອກໄກ່ແລ້ວກໍໂພດດີລໍ ພີ່ນ້ອງເອີຍເນາະ ສູ້ຊີວິດດີລໍ. ນີ້ແຫຼະຜູ້ຍິງເນາະ ຄັນຊິເວົ້າກໍບໍ່ມີໃຜເຮັດ ບໍ່ມີໃຜສ້າງ ບໍ່ມີໃຜຊິອັນນີ້ໃຫ້. ໄດ້ລູກເຮົາດີໃຈ ໄກ່ເຮົາໄດ້ລູກໃຫຍ່ໝົດແລ້ວລູກ. ແຕ່ຄອກທີ່ວ່າແລກເກີດກັບໂຕນີ້ບໍ່? ໂດຍ. ລາວໄຂ່ນີ້ຄອກໄກ່ ລາວໄດ້ຄອກຢູ່ນີ້ພຸ້ນ. ຄັນເວົ້າໃຫ້ຊ່າງລາວກໍຊິບໍ່ເຊື່ອ ໃຫ້ບໍ່ຈັກນີ້ ຕັ້ງແຕ່ໂຕນ້ອຍໆລ້ຽງນະ ຈົນໄດ້ລູກແຜ່ພື້ນຈົນເບິ່ງແນ່. ໂດຍ. ໂອ້ຍ ບັດໄກ່ເຂົາຕາຍ ເຮົາຄິດຢູ່ໄກ່ເຮົາ ຢ້ານໄກ່ເຮົາຕາຍເດ້ ເຮົາຊື້ຢາໃຫ້ໄກ່ ຊື້ຢາພາລາ. ອໍ ຊື້ຢາພາລາໃຫ້ໄກ່. ໂດຍ. ໃຫ້ໄກ່ກິນບໍ່? ໂດຍ ເຮົາລົກໃສ່ນ້ຳເດ້. ມັນກໍກິນຢູ່ບໍ່? ລາວກິນຢູ່ ເຮົາໃສ່ ລາວກິນຢູ່. ໂດຍ. ແບບເຮົາເອົາໄວ້ຢູ່ນີ້ເດ້. ລາວກິນຫຼາຍຢູ່ບໍ່? ກິນນ້ອຍ. ໂອ້ ລາວກິນນ້ອຍ. ໂດຍ. ເຮົາຢ້ານ ແບບເຮົາຢ້ານໄກ່ເຮົາຕາຍເດ້ ໄກ່ເຂົາຕາຍໝົດເດ້. ເຮົາເປັນຫ່ວງໄກ່ເຮົາ ກໍເລີຍຊື້ຢາພາລາມາໃຫ້ກິນກັນໄວ້ກ່ອນ. ໂດຍ ກິນ ເຮົາບໍ່ໄດ້ອອກເລີຍ ໄກ່ເຮົາກິນເຂົ້າກໍກິນຢູ່ນີ້ເດ້ ກິນນ້ຳກໍກິນຢູ່ນີ້ເຮົາ. ແຕ່ວ່າມັນໝຸ່ນແລ້ວບັດນີ້ເນາະ. ໂດຍ. ໂອ້ຍ ເນາະ ພີ່ນ້ອງ ວິດໝົດໄກ່ ໄກ່ເຂົາຕາຍເດ້. ເຮົາອອກໄກ່ເຮົາພໍດີ ໄກ່ເຮົາຄອດໄຂ່ຢູ່ນັ້ນແຫຼະ ໄດ້ລູກ 10 ໂຕ ເຮົາດີໃຈວ່າຕາຍຫ້າໂຕ. ດຽວນີ້ເຫຼືອເທົ່າໃດຊະ? ເຫຼືອຫ້າ ພໍດີຫົກກັບແມ່. ເຫຼືອຫົກກັບແມ່. ໂດຍ. ໂອ້ ເອົາ ກຳລັງໃຫຍ່ໝົດແລ້ວ ເຮົາດີໃຈແຮງ. ເອົາ ດີໃຈນຳ. ໂດຍ. ປ້ອນ ໝາກມີ້ ໝາກຂະໜູນ ໝາກທຸລຽນນີ້ມັນສຸກແລ້ວບໍ່ນີ້? ຍັງ ວານນີ້ເດ້ເອົາ. ໃຜເອົາລົງມານີ້ນະ? ເດັກນ້ອຍ. ມັນຕົກມາແຕ່ເທິງພຸ້ນບໍ່? ເດັກນ້ອຍເອົາໃຫ້. ອັນໝາກມີ້ນັງຊັ້ນບໍ່? ໂດຍ. ໂອ້ ຍັງບໍ່ໄດ້ສຸກ. ຄືບໍ່ໂຈມເຂົ້າໄປໄວ້ຕາລ່າງພຸ້ນເນາະ? ເອົາໄວ້ຢູ່ນີ້ກ່ອນ. ມັນເອົາໄວ້ຢູ່ຕາລ່າງອັນໜຶ່ງ. ອ່ະ ໄປ ຍ່າງໄປພຸ້ນກ່ອນຈັກໜ່ອຍ ພໍດີແລ້ວ ອັນ ເບິ່ງນຳເພິ່ນຈັກໜ່ອຍກໍຈັ່ງໄປເສຍຫຍ້າມັນເນາະ. ໂດຍ. ມີແຕ່ຫັ້ນແຫຼະ ຫາ ຄັນວ່າເຮົາວັນເວລາວ່າງກໍຢາກຍ້າຍຂອນໄມ້ໂຕນີ້ແຫຼະ ໂດຍ ຍົກມາພີ້. ໂດຍ. ເອົາລົງມາພີ້. ອັນນີ້ຮາກຫຍັງ? ອັນນີ້ກົກໄມ້ຫຍັງນີ້ນະ? ນີ້ບໍ່? ເປັນຫວ່ານບໍ່? ໂດຍ ແບບຢາເດ້. ເປັນຢາບໍ່? ເອົາອອກລະ ຕັດເອົາອອກ. ຄັນວ່ານັ້ນນີ້ ຢາກໂຈມຮາກໄມ້ນະ ເອົາລົງມາພີ້ເບິດເລີຍ. ໂດຍ. ເພາະວ່າຢູ່ໂຊນໝ່ອງນັ້ນນະ ຊິເທ ອັນນ່າ ກັນເຈີນກັນເປື້ອນໃຫ້. ໂດຍ. ອອກມາປະມານເກືອບແມັດພຸ້ນແຫຼະ ໜ້າແມັດພຸ້ນແຫຼະ ເພາະເຮົາຕ້ອງຍົກຍ້າຍໄມ້ອອກ. ພຸ້ນນະ ແບບນ້ອຍນັ້ນເຮົາເອົາຍ້າຍໝົດແລ້ວນີ້ ໃຫຍ່ເຮົາເອົາຍ້າຍບໍ່ໄດ້ໜັກ. ຈັ່ງໃດສະ ເບິ່ງ ຟັງເບິ່ງ ພຸ້ນເຮົາເອົາໄວ້ຢູ່ສວນເຮົາ. ຄັນວ່າມາຫຼາຍຄົນກໍບັດມື້ເອົາທໍ່ລົງກໍຈັ່ງຍົກຍ້າຍມາທີດຽວເລີຍເນາະ. ໂດຍ. ໃຫ້ເຂົາເຈົ້າ ອັນນ່າ ອັນນີ້ໄມ້ໂຕນີ້ ດຽວເກັບດູແລໄວ້ໂຕນີ້. ໂດຍ. ຍັງເທື່ອໄດ້ເຮັດຕໍ່ອີກໂຕນີ້ເດີ. ໂດຍ. ໄມ້ເທ ຊ່າງເພິ່ນຍັງຊິເທໂຕເທິງນີ້ຢູ່ເນາະ. ໂດຍ. ແຕ່ວ່າຫາກບັດຈົບງານແລ້ວພຸ້ນນະ ເທື່ອໄດ້ມີອັນນີ້ອີກ. ເອົາ ດີໃຈແລ້ວ ມື້ນີ້ກໍ ຊ່າງນີ້ເພິ່ນຊິຕັ້ງມົງກົບເລີຍເດ້ນີ້ ເບິ່ງນີ້. ໄປ ເອົາຈັບກ້ອງ ຍ່າງໄປເບິ່ງເພິ່ນກ່ອນ. ໂອ້ ເນາະ ຂອງຢູ່ຂອງກິນແລ້ວນີ້ເນາະ ເອົາໄປໃຫ້ຫວຽດຊະ ໄປຫຍັງອັນນີ້ ລົດນ້ອງປ່ຽນນີ້ບໍ່ ເປັນເວົ້າເບິ່ງແດ່ ໄປພຸ້ນແຫຼະ ຢືມແຕ່ລົດເອື້ອຍນີ້. ໂອ້ຍ ຊະເນາະ ໃຊ້ກຸນແຈຢູ່ບໍ່ນີ້ນະ? ບໍ່ມີ. ນ້ຳມັນມີຢູ່ບໍ່? ມີ. ແຕ່ວ່າບໍ່ຕິດ ບໍ່ຕິດເລີຍ. ເອົາ ຫົວທຽນລາວເບິ່ງໃຫ້ນັ້ນລະບໍ່? ແມ່ນ ນ້ອງເຮົາຈົນເມື່ອຍ ກໍປະຢູ່ນີ້ລະ ເອົາເມືອແຕ່ລົດເຮົາ. ບໍ່ແມ່ນຫົວທຽນມັນນັອກບໍ່ຈັກອັນນີ້ຫວາ ລາວໄດ້ເຊັກບໍ່ ຫົວທຽນນີ້ເນາະ ຕ້ອງຫັນຫົວທຽນ ມັນເປັນນຳຫົວທຽນນະ. ຕ້ອງເອົາກຸນແຈມາລອງຫັນເບິ່ງໂຕນີ້ນີ້. ຄັນວ່າມີນ້ຳມັນ ຕິດຕັ້ງອັນນີ້ເລີຍບໍ່ພໍ່? ແມ່ນ. ບານເລີຍເນາະ. ມັນຍາວເທົ່າໃດເກາະນີ້ນະ? 2 ແມັດ. 2 ແມັດພໍດີ. ແມ່ນ. ສູງເດ້ນີ້ເນາະ. ສູງ ແຕ່ຕັດອອກ ຍັງເຫຼືອມາແມັດ 95 ເຊັນ. ຕັດເທິງຕັດລຸ່ມກຽນໜ້ອຍໜຶ່ງເນາະ. ແມ່ນ. ເປັນຢ່າງດີເດ້ນີ້ພີ່ນ້ອງ ໂຕນີ້ນີ້ ໃບດຽວນີ້ 550,000 ກີບ ໂຕນີ້ ເພາະມັນມີຊ່ອງລົມນຳ. ແຕ່ຊິໃຊ້ເປັນແບບຢາງຫັ້ນກະມີຢູ່ ແຕ່ວ່າບໍ່ຊຽງຖາມທາງພໍ່ຊ່າງວ່າ ລາວວ່າຕິດຕັ້ງບໍ່ໄດ້ພີ່ນ້ອງ ລາວບໍ່ເຄີຍຕິດຕັ້ງ ກໍເລີຍບໍ່ເອົາ. ໄປຍ່າງກໍໄດ້ ເອົາເບິ່ງ ເລີຍເອົາແບບນີ້ແຫຼະ ກໍທົນທານດີຄືກັນ. ຕັ້ງມົງກົບເລີຍເດ້ນີ້. ຮ້ອຍເທົ່າໃດວະ ແມັດເທົ່າໃດ? 200. ອໍ 2 ແມັດ ນີ້ 2 ແມັດພໍດີເລີຍ. ແມ່ນ ເຮັດໂຕລົມເພື່ອເຮົາ ເພື່ອຈະໃຫ້ມັນຫ່າງໆ ທາງຕີນ 5 ເຊັນ ສ່ຳນີ້ ສ່ຳນີ້. 5 ເຊັນ ຕາມຂຶ້ນມາ. ແມ່ນຫັ້ນແຫຼະເນາະ. ມື້ນີ້ຊິໄດ້ເອົາທໍ່ລົງຢູ່ບໍ່? ບໍ່ ມື້ນີ້ບໍ່? ຄາດວ່າ ຄັນອັນນັ້ນຊິລົງທໍ່ເລີຍກໍໄດ້. ບໍ່ເດີ ຖາມນຳຊຸມເຈົ້ານະ ຄັນເຮົາຊິມາເບິ່ງນຳຫັ້ນນະ. ປະມານຊ່ວງທ່ຽງບໍ່ຊະ ໃຫ້ມັນແຫ້ງກ່ອນເນາະ. ບາງເທື່ອຊິໄດ້ຫາໃຫ້ນ້ອງສອນເພິ່ນມາເອົາລົງຊ່ອຍນຳແດ່ຫັ້ນນະ. ມາຊຸມເຈົ້າກໍສອງຄົນຫັ້ນນະມື້ນີ້. ລົງມາ ຊິໄດ້ ກົກໂຕນັ້ນກໍຊິໄດ້ຕັດອອກແລ້ວອ່ອນ. ຍັງບໍ່ໄດ້ຕັດ. ຫຼືວ່າເອົາໄວ້ກ່ອນບໍ່ຊະ? ມັນມີໝາກດົກຢູ່ບໍ່ ໝາກກະຖິນ? ມີ. ມີຢູ່ບໍ່? ໂດຍ ຍັງບໍ່ໄດ້. ເອົາໄວ້ກິນໝາກມັນຊະເນາະ. ຈັ່ງວ່າແລ້ວເບິ່ງກ່ອນ ຄັນມັນບິດອັນທາງເຂົ້າໄປທໍ່ກໍບໍ່ຕັດ. ແລ້ວນັ້ນ ຕາໄວ້ເນາະ. ນີ້ແຫຼະ ເອົາໄວ້ ຕາມຊັດເລີຍ. ຊໍລືມຢູ່ເຮືອນເລີຍ ເອົ້າ ເພິ່ນເອົາເມືອລືມເລີຍ. ຊໍຂີດບໍ່? ແຈຂີດເອົາກໍໄດ້ ແຈຂີດເອົາ. ຍັງໄອ ຮຽບຮ້ອຍເນາະ. ບາດ ແບບມາ ອອກໄປ ຕັ້ງເລີຍບາດນີ້ເນາະ. ໂອ້ ຄັກແລ້ວບາດນີ້. ກິນແລ້ວບໍ່ເຂົ້າເຊົ້າ? ກິນແລ້ວ. ໄດ້ຫຍັງກິນເນາະ? ກິນໝີ່ອ້າຍ. ຕົ້ມໝີ່. ໂດຍ. ເປັນໄງພີ່ນ້ອງເອີຍ ນ້ຳໃນມີຢູ່ແລ້ວວະ ສ້າງກິນ ມີແລ້ວ ນ້ຳຫວານນີ້. ເບິດກະອັນ ຕຸກເທົ່າໃດກໍ່ສ້າງເຮົາ? ນ້ຳ ນ້ຳບໍ່ ຕຸກລະ 10 ພັນ ແລ້ວກໍໃສ່ໂຕບິກນັ້ນກໍ 10 ພັນ. ກໍຊື້ອັນ ພໍດີແລ້ວ ຄັນວ່າມັນເບິດກໍເຈົ້າກໍເອົາມາເລີຍ ແລ້ວຈັ່ງມາເອົາເກັບເງິນນຳເຮົາກໍໄດ້ເດີ. ໂດຍ ເພື່ອຄວາມສະດວກຈຳເຈົ້າຫັ້ນລະ ວ່າຢູ່ນີ້ມັນບໍ່ມີນ້ຳກິນເດ້. ໄປກິນນ້ຳບາດານ ນ້ຳກອກ ນ້ຳປະປານີ້ ໂອ້ ພໍແຮງແລ້ວ. ຫຍັງນະ? ນ້ອງຄອນແລ້ວເອົາເນາະ ມັນໄປກັນເນາະ. ໂດຍ. ດ້ານໃນກໍເປັນຕົວລູກຫຼານ ແຫຼະ ເປັນໄງ ບໍ່ມີນ້ຳ. ຈະເລາະກິນຫັ້ນກໍໄດ້ດອກເນາະ. ໂດຍ ເຮົາກິນນ້ຳຢູ່ຕຸກ ນ້ຳຕຸກມັນກໍໄດ້ດອກ. ມານຳກັນ. ເອົາ ໄປເບິ່ງຢູ່ຫາ ຄືໄຫ້ແທ້ ຫິວເຂົ້າບໍ່ຈັກ. ເອົາ ຕິດຕັ້ງແລ້ວເນາະ ຍົກໄປ. ມີແຕ່ວ່າອັນ ດຽວໄປຊື້ສະປອນເຊີມາໃຫ້ອ້າຍເດ້. ໂດຍ ມາໃຫ້ຊ່າງ. ໃຈ ຈັກຂວດເທົ່າໃດລະ? ເອົາໄມ້ມາກ່ອນກໍໄດ້. ເອົາສະປອນເຊີເດີ ຫຼືວ່າອັນນັ້ນກໍ ຄັນບໍ່ມີສະປອນເຊີກໍເອົາ M100 ກໍໄດ້ເດີ. ໃສ່ໃສ່ລະໂຊນນະ ໃສ່ໃສ່ລະ ປາ ຮະ ໃສ່ແລ້ວນີ້ພວກ ເບິ່ງໄລຍະເນາະ. ໄອ້ກັນເກຍ ຕັ້ງໂທລະສັບຂອງນັ້ນເນາະ. ແມ່ນຢູ່ແຈຫັ້ນລະ ແຈລະຫ້ອງລະ ເປີດຢູ່ພີ້ລະ. ໃຫ້ມັນຢູ່ແຈນີ້ ເພາະວ່າເຮົາເປີດອອກມາແລ້ວໃຫ້ລາວໝ່ອງລ້າງຖ້ວຍລ້າງບ່ວງຢູ່ນີ້ເດີນະ. ໂຊນຂອງນີ້ ໂອ້ ຕອນນັ້ນ ໄປໃສ່ ເດີໆ ໂດດ ຕໍ່ໂດດ ເປັນປູນລະ. ໃສ່ ໄດ້ໃສ່ກະເຊົາຢູ່ແຕ່ເດີ ອ້າວ ຕໍ່ນະ ຄືສູງແທ້ເນາະ. ແມ່ນລະ ວ່າແລ້ວປະຕູມັນ 2 ແມັດເນາະ. ຄານເທິງພຸ້ນເລີຍ ຄານຢູ່ ຄືເຮືອນນ້ອງດອກແຄມັນເປັນຄອຍແບບນີ້ ຄືວ່າຕ່ຳ ອັນນີ້ມັນພຽງ ຄານໃຫຍ່ໂລດທາງເທິງ. ຕື່ນບໍ່ສົມ ຕາລາງເລີຍ ຕາລາງ ລອງຈັບເບິ່ງເນາະ ຈັບນ້ອງພາຍເບິ່ງ. ຕາລາງທາງນີ້ນະເຮົາ. ແມັດ ອັນ 2 ແມັດຄືກັນບໍ່ ເຮືອນນ້ອງດອກແຄກະ? ປະຕູໂຕນີ້ ແມັດເທົ່າໃດ ແມັດ 90. ຕ່ຳໜ້ອຍໜຶ່ງ ໂຕນີ້ 2 ແມັດ 4 ເຊັນ ໂຕນີ້ ຄວາມສູງຂອງມັນ. ຄັນວ່າເຮົາຊິເອົາໂຕນີ້ລົງ ບັດໂຕນັ້ນກະ ມັນບໍ່ບິດໂຕນັ້ນເນາະ. ແມ່ນ. ລົງ 2 ແມັດ ລົງ 2 ວ່າຕ້ອງກຽນເອົາອີກເນາະ ເຫັນວ່າ ວ່າເຜື່ອຊຸມເຈົ້າກຽນໂຕນັ້ນບໍ່? 95 ແລ້ວໂຕນັ້ນ ສ່ຳນີ້ແລ້ວໂຕນັ້ນ. ອັນນີ້ເທົ່າໃດຊັ້ນ? ຖືກແລ້ວ 2 ແມັດແລ້ວເນາະ. 2 ແມັດ ໂຕນີ້. 2 ແມັດ ພໍດີ ເພື່ອຢ້ານວ່າເທມັນພື້ນໄປອີກເນາະ ເພື່ອເຖິງວ່າມີງົບມີຫຍັງຊິຕິດກະເບື້ອງໄປອີກເນາະ. ແມ່ນ. ພໍດີລະ ນີ້ລາວເທພື້ນມັນກະສູງ ກະຕັດໄປພຸ້ນ. ໃຊ່ນະ ແມ່ມາແລ້ວເດ້ພຸ້ນ. ນີ້ແຫຼະກະເປົາເຫຼືອຂາ. ເອົາ. ໂອ້ຍ ແຮງ. ອັນນ່ະ. ເອົາ. ຈູພີ້ໄວ້ ຈູພີ້ໄວ້ ອ່ະ ແຕ່ຂອບໃຈ. ນ້ຳຂຽວເດ້ ເອົາໃຫ້ລູກໂລດແລ້ວ ເອົານ້ຳຂຽວນະ ເອົາໃຫ້ລູກໂລດ ບໍ່ໃຫ້. ເອົາຫັ້ນແຫຼະ. ໂອ້ຍເນາະ ຈະນອນກັບໄປຖອນຫຍ້າພີ່ນ້ອງ. ໂອ້ຍ ມັນຈະ ເອົາ ເຈົ້າວ່າ ຈະໄປເລີຍ ຈະກູ ອາຈານ. ກໍໄດ້ລ້ານໜຶ່ງແລ້ວພີ່ນ້ອງ ເທພື້ນກໍຊິນັ້ນລະ ປັບຕົວນີ້ບໍ່ ແລ້ວກໍຊິຂຶ້ນໂຄງກ່ອນ ກໍອັນນີ້ກໍຈັ່ງວ່າກັນ ອັນນີ້ເນາະ ດຽວລົງນຳຫຼັງກໍໄດ້. ວັດຄານເລີຍ. ຄານໃຫຍ່ໆຢູ່. 2 ແມັດ 2 ແມັດ 5 ເຊັນ 5 ເຊັນ. ເຫັນບໍ່ ເລີກ ອ່ະ ເອົາລະເນາະ ມີແຕ່ວ່າເຮົາຊິໄປວຽກຕໍ່ອີກກ່ອນເດີພໍ່ເດີ ເຂົ້າໄປບ້ານກະດັບກ່ອນ ໄປຢ້ຽມຢາມນ້ອງຫຼອກແຄກ່ອນ ໄດ້ຍິນວ່າໄດ້ຕູ້ເຢັນວ່າຊັ້ນ. ກິນນ້ຳເຢັນກ່ອນ ກໍວ່າເຢັນຈ້ອຍໆ ບໍ່ຈັກ. ເຂົ້າໄປບ້ານກະດັບກ່ອນພີ່ນ້ອງ ເບິ່ງບ້ານນ້ອງໃຈດີພຸ້ນແຫຼະພີ່ນ້ອງ ຕິດຕາມເບິ່ງນຳກັນອີກເນາະ ໃນຊ່ອງທາງແມ່ນ້ອງເປວເນາະພີ່ນ້ອງເນາະ. ອັນນີ້ກະເບິ່ງຊ່ວງເວລາທ່ຽງ ຫຼືວ່າຊ່ວງບ່າຍ ດຽວຈັ່ງເຂົ້າມາເບິ່ງນຳກັນອີກເນາະພີ່ນ້ອງເນາະ. ອາດຈະເຫັນຄວາມຄືບໜ້າຫຼາຍນີ້ແຫຼະພີ່ນ້ອງເນາະ ມາຕິດຕາມເບິ່ງນຳກັນ. ອັນນີ້ກະລອບເຊົ້າ ໄປ ຫັ້ນແຫຼະເນາະ ໃຫ້ຊ່າງ ຜູ້ຊ່າງເພິ່ນດຳເນີນການ. ເອົາ ໂອເຄເດີ ຊານ້ອງອອນເດີ. ໄປຫັ້ນແຫຼະ ດຽວຊ່ວງທ່ຽງຫຼືບ່າຍໜ້າຊິເຂົ້າມາອີກເທື່ອໜຶ່ງເດີ. ໂດຍ. ໄປຫັ້ນແຫຼະພີ່ນ້ອງເອີຍ. ຂອບຄຸນອ້າຍຫຼາຍໆເດີ. ໂດຍ ບໍ່ເປັນຫຍັງເນາະ ນັ້ນແຫຼະ. ໃຫ້ລາວປອດໄພ ຂໍໃຫ້ອ້າຍຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ມີຄຳຂໍໃຫ້ໄດ້ສິ່ງນັ້ນ ມາເຈີກັນໄດ້ເດີ ສາທຸ ໝົດ FC ທຸກຄົນເດີ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ໂດຍ ເອົາ ເບິ່ງແມ່ ແມ່ເວົ້າ ເອົາ ໂອເຄເນາະ ໄປ ເອົານັ້ນລະພີ່ນ້ອງ ຈັ່ງມາຕິດຕາມເບິ່ງນຳກັນອີກເດີພີ່ນ້ອງເດີເນາະ ເປັນທີລະຍະຕາມຂັ້ນຕອນເນາະ ຈົນແລ້ວ ຈົນສຳເລັດເສັດສິ້ນພຸ້ນລະພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າ ບາຍບາຍເດີພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ສະບາຍດີພີ່ນ້ອງເນາະ.